ຫຍັງ? ກະເຕາະ. ກະເຕາະ ບໍ່ແມ່ນ ກະເຕາະນະ ເປັນກະດາດສະບູນະ. 18 ມັນຈະຍາວໂພດ. 18 ຍາວໂພດບໍ່? 17. ໂດຍ ນັດຍາວ 17 ຕິ. 17 78 ບໍ່ໄດ້ປາດ ເອົາ 18 ແລ້ວກໍໄດ້. ເອົານັດຍາວ 18 27 ໂຕ. 27 ໂຕ. ໂດຍ 18 27 ໂຕ ໜຶ່ງ ສອງ ສາມ ນັດ 18 27 ໂຕເນາະ. ໂດຍ ຕະປູ ຕະປູຢ່າງລະແກັດ ຫົກ ຫົກແກັດໜຶ່ງ ແລ້ວກໍແປດແກັດໜຶ່ງ. ຫົກ ແປດ 10 ໂດຍ ຢ່າງລະແກັດ. ຢ່າງລະແກັດ ແກັດໜຶ່ງ ຢ່າງລະແກັດ. ຫົກ ແປດ 10 ເນາະ ຫົກ ແປດ 10 ຢ່າງລະແກັດ. ນີ້ ແລ້ວກະມີຫຍັງເພີ່ມອີກບໍ່? ມີແຕ່ເທົ່ານັ້ນແຫຼະ ມັນ ຊິໄດ້ຍົກຂຶ້ນນີ້ໄດ້. ແມ່ນ ໂດຍ ໂດຍ ໂດຍ. ນັດນີ້ມາໃສ່ແລ້ວ ຫົກ ແປດ 10 ນັດອີກ 27 ໂຕ ຄວາມຍາວ 18 ເຊັນເນາະ. 18 ເຊັນ. ໂດຍ ໂດຍ ໃຜຊິໄປເບິ່ງຕື່ມໃຫ້ອ້າຍເພິ່ນເດີເນາະ. ເອົາ ກໍປະມານວັນທີ 28 ບໍ່? 28 28. 28 ເພື່ອວ່າທາງບ່າວເຜິ້ງບໍ່ໄດ້ຢູ່ຮອດ ພີ່ນ້ອງເນາະ ກໍຊິໄດ້ຊື້ອຸປະກອນເຂົ້າມາໄວ້ໃຫ້ເພິ່ນກ່ອນ. ຫຼັງຈາກຊິມື້ໃດແຫຼະ ມື້ນີ້ບໍ່ ຫຼືມື້ອື່ນ ເຮົາເບິ່ງມື້ອື່ນມື້ຮືເນາະ ໂອ້ລົມກັບທີມງານຕື່ມເບິ່ງອີກ ເພາະວ່າຢ້ານວ່າເພິ່ນຊື້ເຂົ້າມາພ້ອມກັນຫັ້ນນະ ກໍຊິງານເຂົ້າອີກແຫຼະ. ຜູ້ນັ້ນກໍຊື້ ຜູ້ນີ້ກໍຊື້ ໂດຍ ຊື້ບາດດຽວສາມຄົນນີ້ບໍ່ແຮງອີກເນາະ. ສ່ຳສອງຄົນນີ້ຍັງວ່າໄຄຢູ່ເດ້ພີ່ນ້ອງເນາະ. ສາມຄົນນີ້ແລ້ວໂລດພີ່ນ້ອງເນາະ. ເອົາ ຂອບໃຈອ້າຍເພິ່ນຫຼາຍໆ ພີ່ນ້ອງເນາະ ລໍຖ້າທາງນ້ອງເຈດີເພິ່ນອີກ ຕື່ມອີກພີ່ນ້ອງເນາະ. ໂຕໃກ້ຊິແລ້ວຕິ ກົບໄມ້ເນາະ ງາມອີ່ຫຼີໄມ້ນີ້. ໂຕອີກປະມານສອງມື້ນີ້ກໍເບິດເລີຍເນາະ ອ້າຍເນາະ. ອີກສອງມື້ ສອງມື້ນີ້ຄືບົດຈົດແລ້ວຮຽບຮ້ອຍເລີຍ. ທາງນ້ອງເຈດີເພິ່ນໄປໃສນໍມື້ນີ້ເນາະ ຄືວ່າບໍ່ເຫັນ ຮ້ອນເອົ້າ. ເອົາ ພີ່ນ້ອງເນາະ ຫຼັງຈາກມາຖາມເອົາຂໍ້ມູນຈາກຊ່າງເພິ່ນໜ້ອຍໜຶ່ງ ພີ່ນ້ອງເນາະ ຕະປອກຕະປູເນາະ ນັອດແນັດເນາະ ດຽວຖ້າວ່າເບິ່ງຊິເປັນຄົນຮັບຜິດຊອບຕົວນີ້ເອງ ພີ່ນ້ອງເນາະ. ທາງນ້ອງໃຈດີກະມາແລ້ວ. ໂດຍ ສະບາຍດີລະ ມາແຕ່ໃສມື້ກີ້ນີ້? ມາແຕ່ບ້ານສາວປັອບພຸ້ນ. ໂອ້ຍເນາະ ທາງນ້າບ່າວເຂົ້າມາຫາ ແບັດກໍຊິເບິດພໍແບັດລະບາດນີ້ ພີ່ນ້ອງເນາະ. ເອົາ ກິນເຂົ້າກິນນ້ຳແລ້ວບໍ່? ກິນແຕ່ເຊົ້ານະ ກິນອັນນັ້ນ ບໍ່ໄລ່ໃຫ້ຊື້ອັນນັ້ນ ຊື້ຕຳ ຊື້ຕຳ ມານັ່ງກິນຕຳກັນເນາະ. ພີ່ນ້ອງເດີເນາະ ກາບທັກທາຍສະບາຍດີ ຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບຊົມຊ່ອງຢູທູບ ບ່າວເຜິ້ງເຄີຍຫຼາຍຄືເກົ່າເນາະ ບໍ່ວ່າຝັ່ງໄທຝັ່ງລາວ ແລະກໍທັງຝັ່ງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼາຍອີກເຊັ່ນເຄີຍ ພີ່ນ້ອງເນາະ. ພຸ້ນແຫຼະ ນ້າບ່າວເຂົ້າມາຖາມທາງຊ່າງເພິ່ນແລ້ວວ່າ ຫາເງິນຈຳນວນ 7 ລ້ານນຳ ນ້າບ່າວກໍຊິຊື້ອຸປະກອນເຂົ້າມາໃຫ້ເດີເນາະ ໃຫ້ທາງຊ່າງເພິ່ນມາຍອມຍົກໃຫ້ມັນຂຶ້ນເສົາເອກເສົາໂທເສຍກ່ອນເນາະ. ເຈົ້າວ່າແນວໃດ? ເຈົ້າວ່າແນວໃດ? ໂອເຄບໍ່? ດີເນາະ ດີເນາະ ດີໃຈບໍ່? ເອົາ ນີ້ແຫຼະເນາະ ຟັງເບິ່ງອີກມື້ສອງມື້ ທາງເພິ່ນກໍຊິເລີ່ມບາກ ເລີ່ມຕັ້ງລະດັບນົງລະດັບນ້ຳແຫຼະ ພີ່ນ້ອງເນາະ. ເພິ່ນກົບໄມ້ກໍມີອຸປະສັກ ພີ່ນ້ອງເນາະ ມີແຕ່ລູກປືນແກັບວ່າຊັ້ນຊະເນາະ ຍິງກັນໄປໃນຕົ້ນໄມ້ ເພິ່ນໄປລ່າສັດ ປາກສຽງມັນດັງ ເຮົາໄປນັ່ງໂອ້ລົມກັນຢູ່ພຸ້ນກໍໄດ້ເນາະ ເປັນສະຖານທີ່ເບີກໃໝ່ອີກ. ໄປ ພີ່ນ້ອງເນາະ. ໂອ້ ມີຮອດລຳໂພງບໍ່ນະ? ໂອ້ ຄັກແນ່ອີ່ຫຼີນີ້ເນາະ. ສະຖານທີ່ເພິ່ນ ພີ່ນ້ອງເນາະ ພໍໄດ້ອັນນັ່ງເຢັນວ່າຊັ້ນຊະ. ມີຮອດອາຈໍບາດນີ້. ພໍໄດ້ແຕ່ນັ່ງເຢັນນີ້ແຫຼະ ນ້ອງໃຈດີເນາະ. ເອົາ ພີ່ນ້ອງເນາະ ມານັ່ງ ຕົກເບິດເລີຍໄມ້ຂ້ອຍບາດ. ໄມ້ກໍຊິເພແລ້ວແຫຼະ ພີ່ນ້ອງເນາະ. ຍັງບໍ່ໄດ້ມີທີມງານວ່າຊິຊື້ຕະປູແລ້ວວ່າລະ. ຕະປູສາມ ໄດ້ຍິນວ່າລຸງໜວດບໍ່? ລຸງໜວດບໍ່? ດຽວຊິລອງຖາມເພິ່ນເບິ່ງຕື່ມອີກພີ່ນ້ອງເນາະ. ມີຕະປູຫົກໜຶ່ງແກັດ ຕະປູແປດໜຶ່ງແກັດ ຕະປູ 10 ໜຶ່ງແກັດ ແລະກະນັອດອີກ 27 ໂຕເນາະ. ນັອດຂະໜາດສ່ຳໂປ້ມືນີ້ແຫຼະພີ່ນ້ອງເນາະ. ຈັກນັອດຂະໜາດຈັກຄູນເພິ່ນເອີ້ນນະເນາະ. ແຕ່ວ່າເຮົາເອີ້ນນັອດ 27 ບໍ່ ນັອດ 24 ນີ້ແຫຼະ ປະມານນີ້ແຫຼະພີ່ນ້ອງເນາະ. 27 ໂຕ ທັງໂຕຜູ້ແລະກະໂຕແມ່ ບ້ານເຮົາເອີ້ນເນາະ 27 ໂຕ. ມີປະກົບລຸ່ມ ແລ້ວກະມີຄານກາງ ແລ້ວກະມີຂື່ເທິງເນາະ ສາມຈຸດເນາະ ແບບແໜ້ນໜາ ແບບບໍ່ຂະຫຍັບຂະເຢືອນເລີຍຫັ້ນນະເນາະ. ແລ້ວກະຕະປູຕະແປ້ງນຳເນາະ. ຖ້າວ່າເຫຼືອສ່ຳໃດກະດຽວຊິມີຊື້ຂອງມາໃຫ້. ຂອງຫຍັງ? ຂອງເຢັນເນາະ. ຢ້ານຊ້າງເພິ່ນບໍ່ມີນ້ຳກິນ ຊິຊື້ຂອງເຢັນມາໄວ້ໃຫ້. ຊື້ໃຫ້ຂ້ອຍແດ່. ແຕ່ກໍຊື້ໃຫ້ເຈົ້າແລ້ວເນາະ ກໍຊື້ໃຫ້ເຈົ້າແຫຼະ ເງິນເຈົ້າເດ້ເນາະ. ຊື້ໃຫ້ເຈົ້າ ແລ້ວກໍໃຫ້ຊ່າງໃຊ້ນຳ ແລ້ວກໍເຈົ້າ ໂດຍ ໃຫ້ຊ່າງໃຊ້ກ່ອນ ຊ່າງເພິ່ນແລ້ວເຮັດວຽກເຮັດງານ ເຈົ້າກໍເອົາເກັບໄວ້ຫັ້ນນະເດ້ເນາະ. ຖືວ່າຊ່ອຍເພິ່ນນຳແດ່ຫັ້ນນະ ພີ່ນ້ອງເນາະ. ເອົາ ກະລຸ້ນເບິ່ງກ່ອນພີ່ນ້ອງເນາະ ຖ້າຟັງເບິ່ງນຳທາງລຸງໜວດ. ລຸງໜວດບໍ່ວ່າເພິ່ນຊິຊື້ຕະປູຫັ້ນລະ? ໂດຍເນາະ. ລອງເບິ່ງ ຖ້າວ່າເພິ່ນຊື້ແລ້ວກະ ເຮົາກະໄວ້ຊື້ຢ່າງອື່ນພີ່ນ້ອງເນາະ. ຊ່ອຍກັນຄົນລະໄມ້ຄົນລະມື. ວັນທີ 28 ບໍ່ໄປຮຽນນະ ຫຼື 26? 26. ໂອເຄ. ສອງມື້ ທັງສອງ. ຮະ? ທັງສອງມື້ບໍ່? ວັນທີ 24 ບໍ່? ທັງສອງມື້. ເອົາ ກະເບິ່ງນຳກັນອີກ. ວັນຈັນບໍ່? ວັນຄານທີ່ຈະໄປຮຽນ. ວັນອັງຄານນ້ອງເພິ່ນໄປຮຽນພີ່ນ້ອງເນາະ. ລຸ້ນ ລໍລຸ້ນເບິ່ງເນາະ. ໂອ້ຍ ດີໃຈເດ້ຂ້ອຍ. ດີໃຈຫຍັງ? ເອົ້າ ຊິໄດ້ເຂົ້າໂຮງຮຽນ. ໂອ້ ກໍບໍ່ໄດ້ດີໃຈ. ເອົ້າ ມື້ຄືນນີ້ນະບ່າວຍັງຝັນວ່ານະບ່າວໄປເຂົ້າໂຮງຮຽນຫ້ອງ ປ.5. ມື້ຄືນນີ້ຝັນອີ່ຫຼີພີ່ນ້ອງເນາະ ຝັນວ່າໄດ້ຮຽນຢູ່ຫ້ອງ ປ.5 ຈົດໜັງສືບໍ່ທັນເພິ່ນ. ຂ້ອຍຝັນວ່າ ຂ້ອຍຢ້ານ ຂ້ອຍບໍ່ໄດ້ຝັນ ຂ້ອຍຢ້ານຊື່ໆ ຢ້ານໃນໃຈ. ຢ້ານໃນໃຈ. ໂອ້ຍ ຄິດໃນໃຈ ຢ້ານເສັງບໍ່ຜ່ານ. ບໍ່ຕ້ອງຢ້ານ ບໍ່ມີຫຍັງເປັນຕາຢ້ານດອກເນາະ. ເອົາໄປເສັງ ບໍ່ໄດ້ ບໍ່ໄດ້ກໍເພິ່ນກໍບໍ່ໄດ້ຕີເຮົາ. ເຂົາບໍ່ໄດ້ຕີ ເຂົາບໍ່ໄດ້ເອົາປືນມາຈີ້ເຈົ້າ ເຂົາບໍ່ໄດ້ເອົາໄມ້ແສ້ມາຕີເຈົ້າດອກລະ. ເຈົ້າຊິຢ້ານອີ່ຫຍັງຫັ້ນນະ? ເຮົາກໍໄປຮຽນຕາມປົກກະຕິເຮົານີ້ແຫຼະ. ເຮົາບໍ່ໄດ້ ເຮົາກໍ ເພິ່ນກໍຊິມາບອກເຮົາ. ເພາະວ່າເຮົາກໍໃຫຍ່ຢູ່ເດ້ ເພິ່ນກໍຮູ້ຢູ່ແລ້ວເນາະ. ໂອ້ ເພິ່ນກໍບໍ່ໃຫ້ຄ້າງຫ້ອງດອກ ອາຈານກໍໄດ້. ເອົາ ຖ້າວ່າເສັງຈົບຊັ້ນແລ້ວ ມີລາງວັນຊິໃຫ້ ຜູ້ລະເລັກຜູ້ລະນ້ອຍເດີ ສີ່ຄົນເຈົ້າເດີ. ຄືນ້າບ່າວເວົ້າໄວ້ຫັ້ນແຫຼະເນາະ ຕາມຈຸດປະສົງຂອງຜູ້ໃຫຍ່ເພິ່ນພີ່ນ້ອງເນາະ. ເຮົາກໍໄດ້ ເອົາ ແລ້ວກໍຊິລອງຄຳນວນເບິ່ງອັນນີ້ພີ່ນ້ອງ ຕະປອກຕະປູເນາະ. ຖາມອ້າຍເພິ່ນມາແລ້ວແຫຼະພີ່ນ້ອງເນາະ ຖາມຊ່າງ ໂທຫາຊ່າງໃຫຍ່ເພິ່ນແລ້ວພີ່ນ້ອງເນາະ. ຫົກ ແປດ 10 ຢ່າງລະແກັດເນາະ ແລ້ວກະນັອດ 27 ໂຕເນາະ. ຖ້າວ່າຍັງບໍ່ມີໃຜຊື້ ທາງໝູ່ເພິ່ນກໍຊິຊື້ມາ ຈັກຊິເທົ່າໃດພີ່ນ້ອງເນາະ. ນັອດກໍແມ່ນໂຕລະ 27 ພັນ ໂຕເທົ່າໃດ ປູອີກ. ເອົາ ລຸ້ນເບິ່ງນຳກັນພີ່ນ້ອງເນາະ ວ່າໃຜຊິໄດ້ຈັບຈອງໄວ້ແລ້ວພີ່ນ້ອງເນາະ. ກິນເຂົ້າກັບຫຍັງມື້ນີ້? ລືມເລີຍ ວ່າຈະກິນເຂົ້າແລ້ວບໍ່? ກິນອັນນັ້ນເດ້ ຕຳໝີ່. ທາງບ່າວໄລພາຊື້ຕຳໝີ່ມາກິນ. ອີ່ມຢູ່ບໍ່ແຫຼະ? ອີ່ມ. ພາກັນມາແຕ່ໃສມື້ກີ້ນີ້? ແຕ່ເຮືອນສາວກົບ. ເພິ່ນຢູ່ເຮືອນບໍ່? ຢູ່. ໄປກິນສົ້ມຢູ່ນັ້ນ. ໄປກິນສົ້ມ ນ້ອງຊາຍເພິ່ນໄປຖ່າຍຄລິບບໍ່ລະ? ນ້າບ່າວເຂົ້າໄປແລ້ວແຕ່ເຊົ້າພຸ້ນເນາະ ແຕ່ບ່າຍ ແຕ່ທ່ຽງພຸ້ນແຫຼະເນາະ. ລາວເວົ້າໃສ່ຂ້ອຍນະວ່າມື້ອື່ນໄປອີກເດີ ລາວວ່າຂ້ອຍນະບໍ່ໄດ້ໄປເລີຍ ກະຢາກໄປຢູ່ ແຕ່ບໍ່ມີລົດ. ຢາກໄປຫາຫຼິ້ນນຳຢູ່. ຊ່ວງນີ້ກໍບອກເພິ່ນແຫຼະ ຊ່ວງນີ້ຍັງມາບໍ່ໄດ້ ຢ້ານທີມງານເຂົາມາ ມາວຽກຢູ່ເຮືອນ ຍັງບໍ່ມີຄົນ. ຖ້າເມື່ອຍບໍ່ມີວຽກກໍໄປ. ໂດຍ ຖ້າບໍ່ມີວຽກກໍຈຶ່ງໄປເນາະ. ເມື່ອກີ້ນີ້ນ້ອງໄຊມາຊ້ອນ ພາກັນຊ້ອນສີ່ຄົນເລີຍ ອັນຕະລາຍຫຼາຍໆ ຊ້ອນສາມຍັງພໍທົນ ຊ້ອນສີ່ນີ້ພໍເລີຍເນາະ ຂາຊີ້ສະຫຼຸສະຫຼາຍລົງມາຢູ່. ຊິເປັນແບບນີ້ພີ່ນ້ອງ ບ້ານເຮົາຂີ່ລົດຂີ່ລາງກໍໄດ້ ຊ້ອນສາມຊ້ອນສີ່ບໍ່ເປັນບັນຫາເພິ່ນວ່າ. ນ້ອງໄຊກໍໄດ້ລົດໃໝ່ ທັງພໍ່ເພິ່ນຂາຍລົດເກົ່າ ຊື້ລົດໃໝ່. ໂອ້ຍ ຄັກເລີຍລາວເນາະ. ເຈົ້າເດ້ ບໍ່ຢາກໄດ້ຄືເຂົາບໍ່? ຂັບເປັນແລ້ວບໍ່ລົດ? ເປັນ. ນີ້ ຂັບຢູ່ຮອດບ້ານດົງ ຮອດບ່ອນອື່ນຍັງບໍ່ກ້າໄປ. ແຕ່ບ້ານດົງໄກໆ ໄປ ໄປຢູ່. ໂອ້ຍເນາະ ແດດໆ ຊິເຂົ້າຮົ່ມເລີຍ ງ່ວງນອນຕາຫຼັບລົງຫຼັບລົງພີ່ນ້ອງເນາະ. ໂອ້ຍ ວາສະໜາເພິ່ນ ອີກປະມານສອງມື້ເພິ່ນກົບໄມ້ ໃກ້ຊິແລ້ວຫຼາຍໆ. ພໍດີວັນທີ 28 ກົບໄມ້ສອງມື້ ທາງຊ່າງໃຫຍ່ເພິ່ນຍັງໄປທຸລະຢູ່ພີ່ນ້ອງເນາະ. ເຫຼືອສອງຕ່າງພໍ່ນ້ອງປູນາ ເຄີຍເຫັນບໍ່ນ້ອງປູນາ? ບໍ່ເຄີຍ. ຮະ? ບໍ່ເຄີຍ. ຈັກມື້ນີ້ທາງບ່າວຄິດວ່າເພິ່ນຊິມາຢູ່. ມາໃສ? ມານີ້ແຫຼະ. ພໍ່ລາວແຫຼະນີ້ ແມ່ນ. ລູກລາວວ່າຊິມານີ້ບໍ່? ແມ່ນ ລຸ້ນລາວຄາວດຽວກັບຊຸມເຈົ້ານີ້ແຫຼະ. ຖ້າເບິ່ງ ຖ້າລຸ້ນເບິ່ງເນາະ ທາງບ່າວກໍ ຮະ? ຢາກເບິ່ງກໍມີແຕ່ຢູ່ໃນຄລິບແຫຼະ. ອ້າວ ຂ້ອຍຢາກເບິ່ງຕົວຈິງແລ້ວ. ຈິງກໍຖ້າລາວມາ ລາວຍັງບໍ່ທັນມາຢູ່ ຍັງບໍ່ຮູ້ຄືກັນ. ນ້າບ່າວກໍເກີ່ນໄວ້ຊື່ ຈັກທາງພໍ່ເພິ່ນຊິໃຫ້ມານຳຫຼືບໍ່ເນາະ ເພາະວ່າມັນໄກເດ້ ບ້ານເພິ່ນກໍໄດ້. ເບິ່ງເດີ ຊິຫາເລາະຊື້ຕະປູໃຫ້ນ້ອງເພິ່ນກ່ອນ ດຽວຊິຖາມທີມງານກ່ອນເນາະ. ຊື້ຕະປູມາໃຫ້ທາງຊ່າງເພິ່ນໄວ້ກ່ອນ ບາງເທື່ອບ່າວເພິ່ງບໍ່ໄດ້ຢູ່ຮອດມື້ຍໍເຮືອນເທື່ອເນາະ. ຢ່າງໜ້ອຍກໍມີເຂົ້າມີຂອງໃຫ້ເພິ່ນໄດ້ຈັດການ. ກິນຫຍັງນະ? ບໍ່ໄດ້ກິນເຂົ້າບໍ່ນີ້? ກາງມ່ວງກໍກັດບາດນີ້ ຢາງກໍຊິກັດປາກ. ພູຫຍັງເພິ່ນເອີ້ນນີ້ລະ? ບໍ່ຮູ້ບໍ່? ງາມ ງາມຂະໜາດດິນເພິ່ນບ່ອນນີ້ເນາະ. ແຕ່ວ່າດິນແຖບເລີຍບ້ານດົງອອກມານີ້ຊິບໍ່ມີໃບຕາດິນເດ້ເພິ່ນວ່າ. ມີແຕ່ໃບຊື້ຂາຍ ໃບຕາດິນບໍ່ມີ ໃບຂອບທອງນະບໍ່ມີພີ່ນ້ອງເນາະ. ໄດ້ເບິ່ງຊ້າງຢູ່ບໍ່ມື້ນີ້? ນ້ຳໃນ ເອົາຫຍັງໃຫ້ເພິ່ນກິນມື້ນີ້? ຍັງບໍ່ໄດ້ມີຫຍັງ. ຊ້າງເພິ່ນກິນເຂົ້າກັບຫຍັງຊະ? ນ້ຳ ແຕ່ວ່າລາວມີອາຫານ ອາຫານຫຍັງ ກໍອາຫານລາວເອງ. ອາຫານເພິ່ນເອົາມາເອງ. ໂດຍ. ລາຄາ 30 ລ້ານນີ້ພີ່ນ້ອງເນາະ. ຂໍໂທດຂໍອະໄພພີ່ນ້ອງ ລາຄາ 30 ລ້ານນີ້ກະ ກັບເຂົ້ານະ ຄືກັບເຂົ້າເພິ່ນເອງ ແຕ່ວ່າເພິ່ນກໍຈັກຊິຫາໄປຫຍັງພີ່ນ້ອງເນາະ. ເຮົາກໍຄັນມີນ້ຳຈິດນ້ຳໃຈ ຄັນເຮົາມີແດ່ກໍບີແບ່ງເພິ່ນ. ຖ້າເຮົາມີກໍໃຫ້ ຖ້າເຮົາບໍ່ມີນັ້ນ ເຮົາຢາກຫາໜໍ່ໄມ້ ແຕ່ກໍໝົດເຂົາຫາ. ເຂົາຫາໝົດແລ້ວ. ເຂົາຫາຕະຫຼອດເລີຍ. ແມ່ນແລ້ວພີ່ນ້ອງ ລະດູນີ້ນະ ຕັ້ງແຕ່ຝົນບໍ່ຕົກດອກ. ຈັກຊິຫາອີ່ຫຍັງ ຫາຜັກຂູດກໍບໍ່ມີ. ມັນຍັງແຫ້ງແລ້ງຢູ່ພີ່ນ້ອງ ໄປຫາສອນປາພຸ້ນແລ້ວ ບໍ່ໃຫ້ເພິ່ນອຸ. ສອນປາຢູ່ພຸ້ນ ນັ້ນສະນ້ຳ. ເນາະ ເອົາ ຈັ່ງໃດກໍສູ້ໆ ຄ່ອຍເປັນຄ່ອຍໄປພີ່ນ້ອງເນາະ. ໄປ ທາງເຮົາກໍຍ່າງເຂົ້າໄປເບິ່ງດູພີ່ນ້ອງ ຮອດໃສລະ ຍັງຈັກເບິດແລ້ວບໍ່ນີ້? ເອົາ ຍັງຢູ່ພີ່ນ້ອງເນາະ. ທາງເພິ່ນຖາມຊ່າງເພິ່ນແລ້ວແຫຼະພີ່ນ້ອງເນາະ. ໂອ້ຍ ຂອງບໍ່ນະ ຫຼືແມ່ນຫຍັງນັ້ນລະ ນອນຄລົວຢູ່. ອະເດີ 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 ເພິ່ນເອີ້ນອະເດີບໍ່? ຫຼືວ່າເອີ້ນວ່າຫຍັງ? ກະເຕາະ ກະເຕາະ ບໍ່ແມ່ນ ກະເຕາະນະ ເປັນກະຕ່າສະບູນະ. ກະເຕາະຄືກະຕ່າສະບູ ກະເຕາະກະຕ່າ ແລະ ບາດໃດເອີ້ນ? ອັນນີ້ແມ່ນອະເດີ. ຫຶ? ອະເດີ ອະເດີ. ຊ່າງວ່າແທ້ ຫຼາຍຄົນກໍຫຼາຍເປັນພີ່ນ້ອງເນາະ ຫຼາຍພາກກໍຫຼາຍເອີ້ນບາດ. ເພິ່ນໄດ້ຫຍັງຫັ້ນນະ ໃຜນະ? ເອົາໄປ ຕາມເຮົາກໍໄດ້. ແລ້ວບ່າວວ່າເອີ້ນເຮືອນ ແຕ່ເຮົາເອີ້ນດົງ. ດົງ ຈຸດົງ ຈຸດົງບໍ່? ບ້ານເດ້ຊະ? ບ້ານເດ້ ບ້ານ ຮະ? ບ້ານກໍຄືໝູ່ບ້ານໃຫຍ່ນີ້ແຫຼະ. ກະວິນກ້ວຍ ວິນກ້ວຍ ວິນ ວິນບໍ່ ວິນ ໄວເພິ່ນກຳລັງເອີ້ນຢູ່ ເຮົາມີແຕ່ທາງບ່າວຊິໄປອັນ ຖາມໄປສຳຫຼວດເພີ່ມອີກເດີ. ວ່າເພິ່ນໄດ້ບໍ່? ວ່າເພິ່ນໄດ້ອັນຕະປູຕະແປ້ງ ຈະໃຫ້ທາງນ້າບ່າວຊື້ເປັນໃດເນາະ. ແລ້ວກໍຖ້າລຸ້ນເບິ່ງຜົນສອບຂອງນ້ອງເພິ່ນພີ່ນ້ອງເນາະ ມື້ວັນທີ 28 29 ເນາະ. ຮະ? ຖ້າສອບເສັງນີ້ນະ ວ່າຜ່ານຫຼືບໍ່ຜ່ານ? ແມ່ນ. ຢ້ານຍັງບໍ່ຮູ້. ເນາະ ຖ້າວ່າບໍ່ຜ່ານກໍບໍ່ເປັນຫຍັງ ຂໍແຄ່ໃຫ້ເຈົ້າສອບເສັງແລະຮຽນແລ້ວອອກມາເນາະ. ຖາມທາງຜູ້ໃຫຍ່ໃຈດີເພິ່ນຕື່ມອີກເດີເນາະ. ເຮົາຄິດວ່າເຮົາບໍ່ຜ່ານ. ເຈົ້າຄິດວ່າເຈົ້າບໍ່ຜ່ານ? ເຮົາຄິດຕະຫຼອດ. ເປັນຫຍັງຄືຄິດຈັ່ງຊັ້ນ? ເພາະມັນຍາກ. ມັນຍາກ? ບໍ່ຍາກດອກ. ເຮົາຮຽນ ເຮົາ ມັນຍາກ ມີຫຍັງເດ້ຍາກ? ມັນຍາກຈັ່ງຊີ້ລະ. ຟັງແລ້ວກະຕັ້ງໃຈຟັງການຮຽນນີ້. ກະຕັ້ງໃຈຢູ່ ເລກມັນນັ້ນ ຖ້າແຕ່ງກະມັນຍາກໂພດ. ຍາກໂພດ. ໂອ້ ເປັນຫຍັງ ເປັນມື້ຮອດມື້ມັນອາດຊິໄດ້ເອງເນາະ. ຈັ່ງໃດກໍຜ່ານຢູ່ແລ້ວປີນີ້ນະເນາະ. ສູ້ໆ ມີແຕ່ນ້າບ່າວຊິໄປທາງອື່ນກ່ອນບາດນີ້ເດີ. ໂດຍ. ບໍ່ໄດ້ໄປໃສແລ້ວບໍ່ມື້ນີ້ຮະ? ໂອເຄເນາະ ຖ້າທີມງານເພິ່ນເຂົ້າມາຕື່ມອີກເນາະ ຖ້າວ່າພວກຕະແປ້ງຕະປູມີຄົນເອົາແລ້ວກໍທາງນ້າບ່າວກໍຊິບໍ່ເອົາ. ຖ້າວ່າມີທີມງານຖາມວ່າມີໃຜຊື້ຫຍັງແດ່ ແລ້ວກໍທາງນ້າບ່າວວ່າຊິຊື້ຕະປູກັບນັອດເດີ ມາໃຫ້ກ່ອນ ແລ້ວກະເຄື່ອງໃຊ້ ເຄື່ອງເຢັນເນາະ ເປັນກະຕິກນ້ຳມາໃຫ້ທາງຊ່າງເພິ່ນ ຂີ້ຕົນເພິ່ນ ຍາມນີ້ຍາມຮ້ອນເນາະ ແລ້ວກະຊິດີແບ່ງເອົາມາຊື້ເລັກນ້ອຍເດີເນາະ. ຈັ່ງໃດກະຢູ່ໃນສ່ວນຮ່ວມໃນການສ້າງບ້ານຂອງເຈົ້າຄືເກົ່າເດີລະເນາະ. ເອົາ ກະຊັ້ນທາງນ້າບ່າວໄປກ່ອນ ພົບພໍ້ກັນຄລິບໜ້າ. ສະບາຍດີຈ້າ. ໄປພີ່ນ້ອງເນາະ ເຮົາມາເບິ່ງກັນ ຊິຂໍຕົວລຳລາກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນທີ່ເຂົ້າມາຊົມຊ່ອງຢູທູບ ບໍ່ເພິ່ງເຄີຍຫຼາຍຄືເກົ່າ. ໄປແລ້ວພີ່ນ້ອງ ສະບາຍດີຈ້າ.